ສະບາຍດີ, ພົບກັບຂ້າພະເຈົ້າເນາະ ນະ ນະ SPY ເນາະ ກັບຊ່ອງ YouTube ຕິດຕາມກັນແດ່ເດີເນາະ, ຝາກກົດ Subscribe ຝາກກົດໄລກັນແດ່ເນາະ. ມື້ນີ້ຂ້າພະເຈົ້າຊິມາເວົ້າກ່ຽວກັບອັນ ສີ່ທີມເຕັງເນາະ ທີ່ວ່າມີສາມາດລຸ້ນແຊ້ມ UCL ເນາະ. ນັ້ນກໍຄືທີມທີໜຶ່ງກໍຄືທີມບາເຊໂລນາເນາະ, ທີມທີສອງ ລິເວີພູລ, ທີສາມ ຢູເວນຕຸສ, ທີສີ່ ດອດມຸນເນາະ. ເປັນຫຍັງຂ້າພະເຈົ້າຈະເອົາດອດມຸນມາລວມກັບທີມອັນເຕັງສີ່ເນາະ ຫຼືວ່າທີມສີ່ຕົວເຕັງເນາະ? ນັ້ນກໍຄື ຢ່າລືມໄປເນາະວ່າກອງໜ້າຂອງດອດມຸນນັ້ນມີອັນນັກເຕະມາໃໝ່ເນາະ, ນັ້ນກໍຄືອັນຮາແລນນັ້ນເອງເນາະ, ເປັນເຕະດາວລຸ້ງທີ່ວ່າພຸ່ງແຮງໃນຕອນນີ້ເນາະ. ຢູເວນຕຸສເນາະ, ບາດນີ້ມາເວົ້າເຖິງຢູເວນຕຸສ, ຢູເວນຕຸສມີຄຣິສຕຽໂນ ໂຣນັລໂດ, ບາເຊໂລນາມີເມສຊີ, ລິເວີພູລມີໂມເມັດ ຊາລາ ແລ້ວກໍຟີມິໂນ ແລ້ວກໍມາເນ່ເນາະ. ເວົ້າເລື່ອງແຜງກອງຫຼັງກ່ອນເນາະ, ຂ້າພະເຈົ້າຊິເວົ້າເລື່ອງກອງຫຼັງ. ກອງຫຼັງນີ້ເຕັງໜຶ່ງແມ່ນຍົກໂປ້ໃຫ້ກັບລິເວີພູລເນາະ, ສອງ ຢູເວນຕຸສເນາະ. ເວົ້າເລື່ອງຂອງບາເຊໂລນາກັບດອດມຸນເດ ນັ້ນກະບໍ່ທຳມະດາປານໃດເນາະ, ກະສູ້ສອງທີມບໍ່ໄດ້ເນາະ. ເຕັງໜຶ່ງຂໍຍົກໃຫ້ລິເວີພູລກອງຫຼັງເນາະ, ຟານໄດເນາະ, ແລ້ວກະເຕັງສອງກໍຄືອັນຢູເວນຕຸສ. ບາດນີ້ມາເວົ້າເຖິງກອງໜ້າເນາະ, ກອງໜ້າທີ່ຄົມໃນປັດຈຸບັນນີ້ກໍໜ້າຈະແມ່ນຢູເວນຕຸສເນາະ, ກໍຄືຄຣິສຕຽໂນ ໂຣນັລໂດເນາະ, ສາມາດຍິງໄດ້ທຸກອັນນັດທີ່ລົງແຂ່ງໃນຊີຊັນນີ້, ນັ້ນກໍຄືເຊເຣຍອາ ນັ້ນ ອີຕາລີນັ້ນເອງເນາະ. ໃນລະດູການນີ້ ຄຣິສຕຽໂນ ໂຣນັລໂດຍິງໄປແລ້ວ 20 ປະຕູເນາະ, ໂດຍການລົງສະໜາມອັນ 20 ນັດນັ້ນເອງເນາະ ໃນເຊເຣຍອາເນາະ. ເຮົາມາເບິ່ງຜົນງານຂອງແຕ່ລະທີມກັນໃນປີນີ້ເນາະ, ນັ້ນກໍຄືອັນບາເຊໂລນານັ້ນກໍຂຶ້ນນຳຈ່າຝູງແລ້ວເນາະ ອັນຊົ່ວຄາວ ຫຼັງຈາກທີ່ເອົາຊະນະໃນລີກໄປເນາະ, ອັນແຕ້ມກໍສະເໝີກັບອັນເຣຍມາດຣິດເນາະ. ມາເບິ່ງອັນອີຕາລີເນາະ, ລີກອີຕາລີນັ້ນຄືຢູເວນຕຸສເນາະ ເປັນທີໜຶ່ງຂອງອັນລີກເນາະ. ອັນແຕ່ກ່ອນລະແມ່ນອິນເຕີມິລານເນາະ, ແລ້ວກະຢູເວນຕຸສສາມາດເກັບຊະນະໄດ້ສາມແຕ້ມໄດ້ອັນມື້ວານຊືນນີ້ເນາະ, ກະຂຶ້ນຈ່າຝູງຄືເກົ່າເນາະ. ແລ້ວມາເບິ່ງດອດມຸນ, ດອດມຸນຢູ່ທີສອງເນາະ ຂອງອັນທີສອງ ໝູ່ທີໜຶ່ງນີ້ແຫຼະເນາະ, ຂ້າພະເຈົ້າກະບໍ່ໄດ້ຕິດຕາມປານໃດເນາະ ຂອງລີກອັນເຢຍລະມັນເນາະ, ແຕ່ວ່າຍົກມາເປັນເຕັງສີ່ເນາະ ອັນດອດມຸນ ເພາະວ່າມີກອງໜ້າເນາະ ຮາແລນນັ້ນເອງເນາະ. ບາດນີ້ລິເວີພູລເນາະ ບໍ່ຕ້ອງເວົ້າເຖິງເລີຍເນາະ ໃນລີກເນາະ ຖືວ່າສຸດຍອດເລີຍເນາະ, ສາມາດເອົາຊະນະທຸກທີມເນາະ ແລະກະສະເໝີພຽງນັດດຽວໃນລີກເນາະ ພຣີເມຍລີກນັ້ນເອງເນາະ. ຕອນນີ້ຄະແນນຖືວ່າຫ່າງຈາກອັນນັ້ນທີສອງຫຼາຍພໍສົມຄວນເນາະ. ເປັນຫຍັງຂ້າພະເຈົ້າຈຶ່ງບໍ່ເອົາເຣຍມາດຣິດເຂົ້າມາເປັນເຕັງສີ່ເນາະ? ນັ້ນກໍຄືເຣຍມາດຣິດປີນີ້ບໍ່ມີກອງໜ້າທີ່ສຽບຂາດນັ້ນເອງເນາະ. ຖ້າອາໄສອາຊາເນາະ ທີ່ຍ້າຍມາຈາກເຊລຊີນັ້ນກະບໍ່ປານໃດເນາະ. ມາເບິ່ງຜົນງານໃນປີນີ້ ຂ້າພະເຈົ້າຄິດວ່າປີນີ້ໜ້າຈະເປັນຢູເວນຕຸສ ຫຼືວ່າດອດມຸນເນາະ ຈະຄວ້າແຊ້ມຢູເວນຕຸສ ສອງທີມນີ້ເນາະ, ບໍ່ທີມໃດກໍທີມໜຶ່ງເນາະ. ຖ້າບໍ່ເຊື່ອຕິດຕາມນຳກັນເນາະ. ຂໍຂອບໃຈເນາະ. ຢ່າລືມກົດອັນ Subscribe ແດ່ເດີ, ກົດໄລແດ່ເດີ, ຄລິບຊ່ອງຂອງຂ້າພະເຈົ້າເອງເນາະ ຈະນຳສະເໜີຂອງຂ່າວກິລາໃໝ່ໆເນາະ ຫຼືວ່າກ່ຽວກັບສາວລາວເນາະ ນັ້ນເອງເນາະ, ຈະມາເອົາຄລິບໃໝ່ໆມາລົງນຳສະເໜີທ່ານຜູ້ຊົມເນາະ, ຈະເປັນຄລິບຜູ້ສາວເນາະ ຫຼືວ່າຄລິບການຕະຫຼົກ ຫຼືວ່າຄລິບເພງ ຫຼືວ່າຄລິບກິລາເນາະ. ຂໍຂອບໃຈ. ບາຍບາຍ.